ໂອ້ຍ ຈັ່ງໃດກໍຂອບໃຈເດີ. ໂດຍ ໂດຍ ສັນໄລເຮົາຊື້ມາໃຫ້ ເຫັນ ເວົ້າໄປເລີຍ. ຮະ? ບໍ່ເຄີຍໃຊ້ບໍ່? ກໍບໍ່ເຄີຍໃຊ້ແຫຼະ ອັນສັນໄລນີ້ນະ. ໂດຍ ຖາມຄວາມຮູ້ສຶກເປັນໃດບາດ ດີໃຈບໍ່ ຊິໄດ້ສິ້ນໃໝ່? ດີໃຈແຫຼະ ພັດໄດ້ເສັ້ນທີ່ຕົວເອງຮັກແລ້ວ ກໍຈ້ອງໄວ້ຢູ່. ແຕ່ວ່າເຮົາຢາກຖາມວ່າ ໂດຍ ຖ້າເຮົາໄດ້ເງິນນີ້ແລ້ວ ເຮືອນເພິ່ນຊິເຮັດໃຫ້ບໍ່? ເຮືອນນະ? ເອົາ ເລື່ອງເຮືອນອີກແລ້ວ. ແຕ່ວ່າເຮົາຮັກ ພີ່ນ້ອງ ກາບທັກທາຍສະຫວັດດີ ແລະ ສະບາຍດີ ພົບເຈີກັນກັບຊ່ອງນ້ອງໜວດອີກຮອບເດີພີ່ນ້ອງເດີເນາະ ຢູ່ທາງເຮືອນບ້ານນ້ອງລັງເພິ່ນເນາະພີ່ນ້ອງ. ບາດນີ້ມາພົບເຈີກັນທາງນີ້ບາດນີ້ເນາະ ຫຼັງຈາກທີ່ລຸງໜວດກະໄດ້ເຂົ້າໄປມອບເງິນລາງວັນໃຫຍ່ເນາະ ພີ່ນ້ອງ ໃຫ້ທາງນ້ອງປັບເພິ່ນ ເປັນເງິນລາງວັນຊື້ລົດມໍເຕີໄຊເນາະພີ່ນ້ອງເນາະ ເປັນຊື້ລົດມໍເຕີໄຊ. ກະທາງ FC ເພິ່ນກະຄອມເມັນມາກະມີຢູ່ພໍສົມຄວນເນາະ ວ່າລຸງໜວດຄືບໍ່ພານ້ອງເພິ່ນໄປວ່າຊັ້ນເນາະ. ກະລຸງໜວດຢາກອະທິບາຍເນາະພີ່ນ້ອງເນາະ ອະທິບາຍຄືແບບວ່າ ອັນນີ້ຕອນແລກກະຄຸຍ ຜູ້ໃຫຍ່ຄຸຍກັບລຸງໜວດລະ ໃຫ້ລຸງໜວດໄປຊື້ແຫຼະພີ່ນ້ອງເນາະ ຕອນແລກເນາະ. ກະຕົກລົງກັນຮຽບຮ້ອຍແລ້ວ ຊິຊື້ໄປເຊີໄພທາງນ້ອງເພິ່ນວ່າຊັ້ນເນາະ. ແຕ່ວ່າພໍດີເພິ່ນ ພໍເງິນມາແລ້ວຮຽບຮ້ອຍ ເພິ່ນບອກວ່າໃຫ້ລຸງໜວດນີ້ເອົາເງິນຈຳນວນນີ້ນະ ໄປມອບໃຫ້ທາງນ້ອງປັອບເພິ່ນຈະໄປຊື້ເອງ ເພິ່ນວ່າຊັ້ນເນາະ. ທາງຜູ້ໃຫຍ່ເພິ່ນວ່າໄດ້ຕົກລົງກັນແນວນີ້ກັບນ້ອງປັອບເນາະ ລຸງໜວດກະເລີຍມອບຕາມຈຸດປະສົງທີ່ທາງຜູ້ໃຫຍ່ເພິ່ນມອບໝາຍໃຫ້ເນາະພີ່ນ້ອງເນາະ. ເລື່ອງຊິຊື້ລົດຈັ່ງໃດນະ ລະຫວ່າງນ້ອງປັອບເພິ່ນອາດຊິຫາໄວ້ແລ້ວແຫຼະພີ່ນ້ອງເນາະ ຫຼືວ່າມີຄົນຫາໄວ້ ຫຼືວ່າກະກຽມໄວ້ຮຽບຮ້ອຍແລ້ວແຫຼະເນາະພີ່ນ້ອງເນາະ. ທາງຜູ້ໃຫຍ່ເພິ່ນເຖິງໄດ້ບອກວ່າໃຫ້ລຸງໜວດເອົາເງິນໄປມອບໃຫ້ນ້ອງເພິ່ນເລີຍວ່າຊັ້ນ ເພາະວ່າເພິ່ນວ່າຖ້າວ່າລຸງໜວດຊື້ໄປແລ້ວຢ້ານບໍ່ຖືກໃຈເນາະພີ່ນ້ອງເນາະ ຢ້ານບໍ່ຖືກໃຈເພິ່ນວ່າຊັ້ນ. ເພິ່ນກໍເລີຍໃຫ້ລຸງໜວດມອບເປັນເງິນເນາະພີ່ນ້ອງເນາະ. ແລະ ຖ້າວ່າຊື້ມາແລ້ວເນາະ ມັນອາດຊິຍ້ອມແມວບໍ່ ຫຼືວ່າຈັ່ງໃດບໍ່ ສ່ວນນີ້ລຸງໜວດບໍ່ຂໍອັນຮັບປະກັນເນາະພີ່ນ້ອງເນາະ ເພາະວ່າລຸງໜວດໄດ້ມອບໝາຍ ມອບເງິນໃຫ້ຕາມທີ່ທາງຜູ້ໃຫຍ່ເພິ່ນມອບໝາຍໃຫ້ຮຽບຮ້ອຍເນາະພີ່ນ້ອງເນາະ. ກໍເພາະວ່າລຸງໜວດກໍບໍ່ ຈຸດນັ້ນລຸງໜວດກໍອາດຊິບໍ່ຮູ້ເລື່ອງນຳເນາະ ມີແຕ່ວ່າຖ້າເບິ່ງນຳກັນຕອນນ້ອງເພິ່ນຊື້ລົດມາເນາະພີ່ນ້ອງເນາະ ວ່າສີງາມສ່ຳໃດພີ່ນ້ອງເອີຍເນາະ. ນະ ກະສຳລັບນ້ອງປັອບເນາະພີ່ນ້ອງເນາະ ແລ້ວກະສຳລັບນ້ອງລັງເນາະ ບາດນີ້ພີ່ນ້ອງເອີຍ ສຳລັບນ້ອງລັງນີ້ກະ ລຸງໜວດມາມື້ນີ້ກະມີເງິນ ລົດຜ່ານກ່ອນເດີພີ່ນ້ອງເດີ ສຽງມັນລົບກວນ. ກະລຸງໜວດມາມື້ນີ້ກະມີເງິນລາງວັນໃຫ້ທາງນ້ອງລັງອີກຄືເກົ່າເນາະພີ່ນ້ອງເນາະ ເປັນເງິນລາງວັນທາງຜູ້ໃຫຍ່ໃຈດີຈາກທາງອາເມລິກາເນາະພີ່ນ້ອງເນາະ. ກະບໍ່ແມ່ນຄົນອື່ນຄົນໄກເນາະ ເປັນທາງອ້າຍຮັກລຸງໜວດເນາະ ເປັນທາງອ້າຍຂັນຕະລີ ເພິ່ນກະເນື່ອງຈາກວ່າຄົບຮອບວັນເກີດທາງອ້າຍຂັນຕະລີເນາະ ຄົບຮອບວັນເກີດອາຍຸ 63 ປີ ກະເລີຍຢາກທຳບຸນເນາະ ກະເລີຍໃຫ້ລຸງໜວດມາເປັນສະພານບຸນ ໃຫ້ລຸງໜວດມອບເງິນນຳໃຫ້ທາງນ້ອງເພິ່ນນີ້ ໄປຊື້ສິ້ນໃໝ່ງາມໆໃສ່ວ່າຊັ້ນເນາະ. ລຸງໜວດກະກາບຂອບບຸນຂອບຄຸນທາງອ້າຍຂັນຕະລີ ຫຼືວ່າອ້າຍຮັກລຸງໜວດເນາະ ໃຫ້ສຸຂະພາບຮ່າງກາຍແຂງແຮງເດີ ປີນີ້ເດີ ຄົບຮອບວັນເກີດ 65 ປີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ດີມີແຮງພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ. ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊ ຢູ່ນຳນ້ອງນຳນຸ່ງ ຢູ່ນຳລູກດົນໆນານໆເນາະ. ຂໍໃຫ້ມີເງິນລົ້ນຖັງ ຂໍໃຫ້ມີຕັງເຕັມບ້ານ ຂໍໃຫ້ມີເງິນລ້ານຫຼັ່ງໄຫຼເຂົ້າບັນຊີ. ສາທຸ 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 ອ້າຍເນາະ. ບາດນີ້ສິ່ງທີ່ຂາດບໍ່ໄດ້ເລີຍຄືເລື່ອງສຸຂະພາບ ໃຫ້ຢູ່ເຢັນເປັນສຸກເດີອ້າຍເດີເນາະ. ຈັ່ງໃດກໍລຸງໜວດຊິຂຶ້ນໄປຫາທາງນ້ອງເພິ່ນເນາະພີ່ນ້ອງ. ບາດນີ້ມານີ້ ມຶງບອກໜ້າຫຼັງກະຖ່າຍແຕ່ມື້ວານຍັງບໍ່ທັນແລ້ວນີ້. ຮະ ຮະ ເພິ່ງທອດ. ນຶກວ່າລ້າງແຕ່ມື້ວານນີ້ນະ. ເນາະ. ໂອ້ ເພິ່ງທອດ. ລ້າງຈັກຮອບມັນຈັ່ງຊິອອກນີ້? ສອງ ສອງ. ເອົາ ຈ້ະ. ໂອ້ຍ ຂອບໃຈເດີ. ໂດຍ ໂດຍ ສັນໄລເຮົາຊື້ມາໃຫ້ ເຫັນ. ໂຕນີ້ກໍຍັງທັນໄດ້ແຊັດ. ຮະ? ເຫັນວ່າລ້າງແລ້ວບໍ່ມີສັນໄລ ຢ້ານວ່າມັນມື່ນນະດອກ. ເປັນຫຍັງ? ເອົາ ມັນກໍມື່ນນະເນາະ ບໍ່ມີສັນໄລ. ໃຊ້ສັນໄລເປັນຢູ່ບໍ່? ເປັນ. ຮະ ຮະ ບໍ່ ໄປເລີຍ. ຮະ? ບໍ່ເຄີຍໃຊ້ບໍ່? ກໍບໍ່ເຄີຍໃຊ້ແຫຼະ ອັນສັນໄລນີ້ນະ. ໂອ້ ບອກໄປເລີຍ. ເອົາ ບີບເອົາ ບີບ ບີບໃສ່ເອົາ. ໂອ້ຍ ພີ່ນ້ອງເອີຍ ໂຕລະວ່າເພິ່ນເຄີຍໃຊ້ ເຂົາບໍ່ເຄີຍໃຊ້ໂຕນີ້. ບໍ່ເຄີຍໃຊ້ໂຕນີ້ ແຕ່ເຄີຍໃຊ້ຢ່າງອື່ນບໍ່? ບໍ່ເຄີຍເລີຍ. ເອົາ ບີບລົງ ບີບລົງ ເອົາ ບີບລົງ. ເອົາ ກໍບໍ່ຊະນະ. ພໍ ພໍ ພໍແລ້ວ. ເອົາໂຕນະ ໂຕຂຽວໆນະ. ຢ້ຽມ. ເອົານ້ຳໃສ່ຈັກໜ້ອຍ ນ້ຳໃສ່ນະ ໃຫ້ມັນປຽກກ່ອນ. ພໍ. ຢ້ຽມ. ແມ່ນແລ້ວ. ງ່າຍໆແນ່ເນາະ. ງ່າຍແຫຼະເນາະ. ບໍ່ໄດ້ຍາກ. ບໍ່ໄດ້ຍາກແຫຼະເນາະ. ທາງເຈົ້າຕ້ອງຖູແບບເປັນວົງໄໝ? ເບິ່ງ. ຢ້ຽມ ຖື ແມ່ນແລ້ວ ລົວໄປເລີຍ. ເອີຢາ ຄັກ. ໂອ້ຍ ຄັກບໍ່ບາດນີ້? ຄັກແລ້ວ ຄັກແລ້ວເນາະບາດນີ້ເນາະ. ຢ້ຽມ. ມັນບໍ່ບາດນີ້ ທາງດ້າມນີ້ມັນກໍຖູໄປແດ່. ທາງນີ້ ດ້າມມັນນະ ດ້າມໝ່ອງມືຈັບນະ. ຢ້ຽມ. ຢ້ຽມ ນັ້ນແຫຼະ ເວລາເຮົາຈັບຈັ່ງບໍ່ມັນນະ. ຄັກ. ຖ້າວ່າເວລາເຮົາຈະຂັດທາງກົ້ນມັນເດີ ເຮົາຕ້ອງເອົາຕົວນັ້ນຂັດບາດນີ້ ທາງກົ້ນນີ້ ນີ້ ທາງກົ້ນນີ້ ປີ້ນຂຶ້ນ. ເວລາເຮົາຈະຂັດ ເຮົານ້ຳຮວດ ເຮົາເອົາຕົວນັ້ນຂັດໃສ່ ເພື່ອວ່າບໍ່ຢາກໃຫ້ມັນດຳແຮງ. ເອົາ ຕົວນີ້ນະ ເຮົາໄວ້ຂັດສະເພາະແຕ່ວ່າຊຸມທີ່ມັນບໍ່ດຳເກີນໄປ. ອັນນີ້ຖ້າວ່າສະເພາະວ່າລ້າງຈານ ແມ່ນ ລ້າງຈານ ລ້າງໝໍ້ ລ້າງຫຍັງກໍໄດ້. ເຊັດມືກ່ອນກໍໄດ້ໜ້ອຍໜຶ່ງ ເຊັດກ່ອນ ເຊັດກ່ອນ ເຊັດກ່ອນມືນີ້. ເຊັດຢູ່ໃສ? ເຊັດໃສ່ເສື້ອເຈົ້າ. ມາຊິຕິດໃຫ້ກໍໄດ້. ເສື້ອຂ້ອຍຊິເປັນອັນນີ້ ຂ້ອຍບໍ່ເອົານັ້ນດອກ ນີ້ກໍເປື້ອນແຫຼະ. ເປັນແບບວ່າ ຖືກບໍ່? ຕິດ ບໍ່ຖືກຕົກນ້ຳເລີຍ. ຕົກນ້ຳແລ້ວວ່າ. ໂອ້ ຕົກນ້ຳນີ້ ຊື້ໃໝ່ໂລດເຮົາ. ນີ້ແຫຼະ. ອັນນີ້ກະຊື້ໃໝ່ນີ້ກະເປັນທາງອ້າຍຮັກນ້ອງໜວດໄດ້ຊື້ໃຫ້ພີ່ນ້ອງເອີຍ ເປັນທາງອ້າຍຄັນທະລີເພິ່ນຊື້ໃຫ້ນ້ອງໜວດ. ນີ້ແຫຼະ. ເຈົ້າປີ້ນກົ້ນມາດູ ປີ້ນຂຶ້ນມາ ປີ້ນຂຶ້ນມາ ນ້ຳຮວດ ນ້ຳຮວດ ນ້ຳຫົດກ່ອນ ນ້ຳຫົດກ່ອນ ຫົດອັນນີ້. ນີ້ບໍ່? ຫົດກ່ອນ. ຕົວນັ້ນຊິໄປຈຸ່ມລົງຫັ້ນ. ນ້ຳຫົດ. ເອົາໄວ້ໃສ່ກະນ້ຳກໍໄດ້. ຫົດຈັບຕົວນັ້ນນຳ. ໄດ້ຈັກໜ້ອຍກ່ອນນະ. ເອົາຄືບໍ່ໄຫວຊັ້ນນະ. ອັນນີ້ບໍ່? ທີ່ຈິງມັນຕ້ອງແຍກຖ້ວຍແຍກສັນໄລອີກຕ່າງຫາກເນາະພີ່ນ້ອງເນາະ ແຕ່ວ່າມັນບໍ່ມີຖ້ວຍອີກແບບນີ້. ຖູໄປ. ເບິ່ງ ໃຊ້ສັນໄລບໍ່ມີ ໃນກ້ອນ. ຖູເປັນວົງໄໝ ຈັ່ງໄວ. ແມ່ນ ຖູວົງ ກ່ຽວວັບ ວັບ ວັບໄປນະ. ມັນຊິບໍ່ ເພາະວ່າມັນຈັ່ງບໍ່ດຳ. ນີ້ ຖອດຕະຫຼອດນີ້ກໍຕ້ອງດຳ. ແມ່ນ ຖອດ ເວລາເຮົາລ້າງກໍຕ້ອງຂັດເດ້ ເພື່ອວ່າບໍ່ໃຫ້ມັນ ໃຫ້ມັນສະອາດຕະຫຼອດ ເພາະວ່າເຮົາໃຊ້ຟືນພີ່ນ້ອງ ມັນບໍ່ຄືເຮົາໃຊ້ແກັສເດ້ ຄືວ່າໃຊ້ຖ່ານກໍຊິບໍ່ດຳແຮງພີ່ນ້ອງ ເຮົາໃຊ້ຟືນນີ້ມັນຊິດຳ ຖ້າຍິ່ງບໍ່ຂັດນີ້ຍິ່ງເປັນຂະເໝົາເລີຍແຫຼະ. ມັນມີກົມໆ ອັນນີ້. ມັນບໍ່ເປັນຫຍັງດອກຕົວນະ ເປັນກັນຢ້ານມັນຮົ່ວ. ແມ່ນ ເດັດ ຍາກເລີຍ ບໍ່ມີບ່ອນໃຫ້ຢູ່ນີ້. ລ້າງເບິ່ງດູບາດ ອາບບໍ່? ທີ່ຈິງນະ ໂຕບໍ່ຖືໄວ້ກໍໄດ້ ໂຕກວບລົງແລ້ວກະ ນີ້ໆ ແມ່ນ ກໍຢ້ານມັນຕົກແຫຼະ. ວ້າຍ ມັນຊິຖືມັນຕົກເນາະ. ກໍເບິ່ງອັນນີ້. ມັນຕົກບໍ່ໄດ້ ບໍ່ໄດ້ໃສ່ກະທະແຫຼະ ຄົນກໍຊິຕົກກັນແຫຼະເບິ່ງ. ຢ້ຽມ ພໍ ລ້າງທັງ ເວລາເຮົາລ້າງ ລ້າງທັງຝອຍ ລ້າງທັງຫຍັງ ມັນກະເຄາະອອກ ໃຫ້ມັນສະອາດ ເກັບໄວ້ໃຊ້ຮອບໜ້ານີ້ເລີຍ. ກະດຳເລີຍ. ໂອ້ຍ ບໍ່ໄດ້ມີໂອບໍ່ນະ? ຫຶ? ໂອບໍ່ໄດ້ມີບໍ່? ໂອ ບໍ່ມີ. ບໍ່ໄດ້ໃສ່ໂອຕິ? ບໍ່ໄດ້ໃສ່ກະ ໃຊ້ກະບວຍໂອນະ ບໍ່ມີ. ມີໃສ່ແຕ່ຈານນີ້ແຫຼະ. ຮະ? ເວລາຕັກນ້ຳມັນໄດ້ໃຊ້ແຕ່ຖ້ວຍນີ້. ໂອ້ຍເນາະ ເຮົາກະ ໂອ້ຍ ພີ່ນ້ອງເອີຍ ໂອ້ຍ ມັນກະບໍ່ໄດ້ ອັນນີ້ ອັນນັ້ນ ລ້າງມັນສະອາດເດີ. ໄປແລ້ວ. ຟອງ ເອີຍ ໝົດແລ້ວນ້ຳນີ້. ເອີ ຖ້າບໍ່ມີອັນນັ້ນກໍຍາກໜ້ອຍໜຶ່ງ. ເວລາເຮົາລ້າງແລ້ວ ເຮົາຕ້ອງ ຖ້າມືເຮົາດຳ ເຮົາຕ້ອງລ້າງມືກ່ອນ ເຮົາຄ່ອຍມາຈັບລ້າງຂອງລ້າງອີກເທື່ອໜຶ່ງເດີ. ບໍ່ຄືຈັ່ງຊີ້ ມືດຳໆ ແລ້ວໄປຈັບມັນກໍດຳຄືເກົ່າ. ໄປແລ້ວ. ຮອບນີ້ບໍ່ເປັນຫຍັງ ບັດໜ້າບັດໃນພຸ້ນແຫຼະ. ບໍ່ ເນາະ ພີ່ນ້ອງເອີຍ ວ່າເຮົາກໍຕ້ອງລ້າງອີກ ສາມອັນນັ້ນນະ. ຖ້າຂ້ອຍມີນ້ຳເຢັນ ຂ້ອຍອາດຈະຄ່ອຍໆລ້າງ. ດຽວນີ້ມັນມີ ເຮັດໃຫ້ມັນຄາວ. ພໍໄດ້ລະ ລ້າງດຽວນ້ຳເບິດເປັນຄຸແລ້ວ. ເຮີ້ຍ ບໍ່ໄດ້ແລ້ວແບບນີ້. ຫຶ? ນ້ຳກໍເບິດໝົດແລ້ວ. ແຕ່ເບືອນີ້ຄືບໍ່ອອກ. ອ້າວ ໃສ່ສະໄລຕິ? ສະໄລທີ່ນຳອັນນີ້ ຄືແບບຊິເຈົ້າກໍຍ່ອງລ້າງມືກ່ອນນີ້ ນີ້ ຍ່ອງເບິ່ງ ເອົາ ກະເຍີ້ມ ນັ້ນແຫຼະ. ເອີຍ ເຈົ້າມັນກໍ ຄັກ ເຫັນບໍ່ ອອກບໍ່ ບັດນີ້ ອອກບໍ່? ມາແລ້ວ ອອກໄດ້ເນາະ. ນະ ເຫັນບໍ່? ນີ້ກໍຫຼິ້ນນ້ຳແຫຼະນີ້. ຫຼິ້ນນ້ຳຢູ່ມື້ແຫຼະ ໂຕບໍ່ໄດ້ເຮັດຫຍັງດອກມື້ນີ້ ບໍ່ໄດ້ໄປໃສດອກມື້ນີ້. ໂອ້ຍ ຫຼິ້ນນ້ຳບໍ່ໄດ້ແຫຼະ. ຫຼິ້ນນ້ຳຢູ່ມື້ແຫຼະ ເບິ່ງ ກະທາອັນດຽວ ມັນນ້ຳເປັນຄຸແຫຼະ. ໂອ້ຍ ນ້ຳໝົດແລ້ວ. ເອົາ ເອົາ ນີ້ກໍໄດ້ ມາ ນີ້ກໍມີນ້ຳ. ເອົາລ້າງໄວ້ກ່ອນ ລ້າງໄວ້ກ່ອນເນາະ. ລຸງໜວດຍັບເຂົ້າຮົ່ມກ່ອນ ລ້າງນັ້ນກ່ອນ ໄປລ້າງກ່ອນເນາະ ພີ່ນ້ອງ. ຄ່ອຍລ້າງກ່ອນ. ໂອ້ ອັນນີ້ເຄື່ອງໃຊ້ບໍ່ນີ້? ແມ່ນ. ເຄື່ອງໃຊ້ອາບນ້ຳ. ມີຫຍັງແດ່? ຢາຖູແຂ້ວ. ແມ່ນ ຢາຖູແຂ້ວ. ບໍ່ໄດ້ມີອັນນັ້ນບໍ່? ບໍ່ໄດ້ມີອັນວ່າກະຕ່າບໍ່ ຫຼືວ່າອັນ ເອີ້ນອີ່ຫຍັງພີ່ນ້ອງ ອັນແນວໃສ່ສະບູນະພີ່ນ້ອງ. ບໍ່. ຕະກ້າບໍ່? ຫຶ? ບໍ່ມີເນາະ ແນວໃສ່ສະບູເນາະ. ມີຢູ່ ແຕ່ວ່າມັນຫັກໝົດແລ້ວ. ມັນຫັກ ແຕ່ກໍວ່າຫັກ ຫັກ ຍັງວ່າມີບ້າ. ກະຫັກກໍວ່າມີແຫຼະ ແຕ່ວ່າຍັງໃຊ້ຢູ່. ເຄີຍໃຊ້ແລ້ວມັນຫັກແລ້ວ ໃຄຢູ່ ອັນນີ້ມີຢູ່ ແຕ່ມັນຫັກວ່າ. ກໍມີຢູ່ ແຕ່ວ່າມັນຫັກແລ້ວກໍຍັງໃຊ້ເນາະ ເວົ້າແບບນີ້. ເອີຍ ປະກອບ ກໍແມ່ນ ແຕ່ຕອນນີ້ກໍຍັງໃຊ້ຢູ່ແຫຼະ. ໃຊ້ມັນແຕກແລ້ວໃຊ້. ແຕ່ກໍຍັງໃຊ້ ເຂົາວ່ານະ ຫັກແລ້ວກໍຍັງໃຊ້. ຫັກກໍຍັງໃຊ້ ໃຊ້ ໃຊ້ຢູ່ໃສເອົາ? ເອົ້າ ກໍໄປເບິ່ງ. ເອົາ ເຂົາວ່າຍັງໃຊ້ເອົາ. ເອົາ ຍັງໃຊ້ຢູ່. ໂອ້ຍ ມີຢູ່ພີ່ນ້ອງເອີຍ ແຕ່ມັນຫັກ. ມີຢູ່ ແຕ່ວ່າມັນໃຊ້ ຂ້ອຍວ່າ ມີຢູ່ ແຕ່ວ່າມັນຫັກ ແຕ່ວ່າມັນໃຊ້. ເອົາ ງົວເພິ່ນອອກມານອກອີກແລ້ວເນາະ. ຈັ່ງນີ້ກ່ອນ ຮະ ດຽວຂ້ອຍຊິເອົາອອກໃຫ້. ເບິ່ງກ່ອນພີ່ນ້ອງເອີຍ. ດຽວມັນຫັກໝົດແລ້ວ. ຍອດດອກບວບລາວນັ້ນເນາະພີ່ນ້ອງເນາະ ຫຼາຍງາມເລີຍ. ຕາຍ ເຫຼືອແຕ່ສ່ຳນີ້ຊັ້ນນະ. ຍອດພຸງພະຄະ ນີ້ບໍ່? ເຫັນແລ້ວ. ອັນໃສ່ນີ້ບາດນີ້. ຊື້ມາມື້ໃດນີ້? ມື້ນີ້ແຫຼະ. ຊື້ມື້ນີ້ບໍ່ນີ້? ໂດຍ. ຊື້ຢູ່ໃສ? ຮ້ານຄ້າຢູ່ໃສ? ຄືບໍ່ເຫັນຮ້ານຄ້າ? ກໍແບບວ່າຂ້ອຍມາໃຫ້ບັກທິງຊື້ໃຫ້ນະ. ໃຫ້ບັກທິງຊື້ໃຫ້? ຂ້ອຍບໍ່ໄດ້ໄປ. ມື້ນີ້ຄຸນຂ້ອຍແມັກບໍ່ໄດ້ໄປຫາໜໍ່ໄມ້ຊັ້ນນະ. ມື້ນີ້ໄປບໍ່? ບໍ່ ຖ້າຊື້ນີ້ຊັ້ນນະ. ໂອ້ ຖ້ານີ້ ນີ້ແຫຼະ ຄືດົນແທ້ຂະໜາດ. ຍັງບໍ່ໄດ້ອາບນ້ຳເລີຍເນາະ. ຍັງທັນໄດ້ອາບນ້ຳ ຍັງທັນໄດ້ລ້າງໜ້າຊ້ຳ. ນັ້ນໜ້າຍັງບໍ່ໄດ້ຊ່ວຍບໍ່ນີ້ນະ? ໄປກິນເຂົ້າແລ້ວ? ກິນແລ້ວ. ເອົາລະ ດຽວຄ່ອຍອາບນ້ຳຊະ ມາ ດຽວເຮົາຊິມີແນວຄຸຍນຳກ່ອນ ດຽວຄ່ອຍອາບກໍໄດ້ເນາະພີ່ນ້ອງ. ແຕ່ ປັບໜຶ່ງ. ມື້ນີ້ບໍ່ໄດ້ໄປເນາະ? ໂດຍ. ໄປເຮັດທາສະບູ ທາສະບູ. ໂອ້ຍ ທາສະບູ ຈົນບໍ່ໄດ້ອາບນ້ຳອາບໃນ. ອັນຫຍ້ານີ້ ຫຍ້າຫຍັງນີ້? ຫຍ້ານີ້ ເຮົາກິນໄດ້ບໍ່? ກິນຍອດມັນໄດ້ບໍ່? ນີ້ບໍ່? ແມ່ນ. ກິນໄດ້. ກິນໄດ້ເນາະ ກົກເລົາແຫຼະວ່າແມ່ນບໍ່? ເຮົາກໍວ່າເຮົາມີການສົງໄສຢູ່ ໜ່ວຍວ່າເລົາ ກົກເລົາແຫຼະນີ້ວ່າ. ແກງຍອດມັນແຊບເລີຍພີ່ນ້ອງເອີຍ. ໄປຂຶ້ນເທິງເຮືອນໄປພີ່ນ້ອງເອີຍ ມັນແດດຢູ່ ໄດ້ວ່າມັນແດດເນາະ ເພິ່ນກໍເອົາຜ້າໃບອອກ ອອກໃຫ້ມັນອັນນະ ມັນອອກນ້ຳ ໃຫ້ມັນແຫ້ງພີ່ນ້ອງເອີຍເນາະ ເພາະວ່າ ມັນອອກນ້ຳ ຝົນຕົກ ອອກນ້ຳ ໃຫ້ມັນແຫ້ງ ເພາະວ່າມັນປຽກຫຼາຍ ມັນຊິເຮັດໃຫ້ໄມ້ເນົ່າເນາະພີ່ນ້ອງ. ອ່ະ ກວດຖູໆ ໂອ້ ນັ່ງຢູ່ຈຸດເກົ່າເຮົາອີກລະ ໝ່ອງເກົ່າໝ່ອງເດີມ ເພີ່ມເຕີມ ມີການປ່ຽນແປງ ພີ່ນ້ອງເອີຍ. ວ່ານີ້ພີ່ນ້ອງເອີຍ ຢູ່ພ້ອມຄຽງຄຽງໜ້າແມ່ ກຳລັງຊິໄປ ອັນວ່າ ຊັກເສື້ອບໍ່? ຊັກຜ້າ ຊັກຜ້າຫົ່ມ ຊັກຜ້າຫົ່ມ ອັນນ້ອງລະວັງຍ່ຽວໃຊ່ບໍ່? ບໍ່. ຮະ? ຫັ້ນນະ ມັນປຽກນະ ຝົນຕົກ. ແຕ່ວ່າຄົນຍ່ຽວກໍບໍ່ໄດ້ຍ່ຽວ. ບໍ່ ຢ້ານວ່າຊັກຜ້າຫົ່ມນ້ອງລະວັງຍ່ຽວ. ບໍ່. ອັນນັ້ນກໍເວົ້າຢອກໃຜແຫຼະ ໃຜຊິຍ່ຽວເນາະ ໂຕແລ້ວ ໂຕແລ້ວໃຫຍ່ແລ້ວເນາະ. ໂດຍ ໃຫຍ່ແລ້ວ. ພີ່ນ້ອງວ່າຊິເຫັນໝວດຢູ່ບໍ່ເນາະ. ອູ້ ຕາຍ ອູ້ ດັງບລາບໂລດນີ້. ອຸ້ຍ ຕາຍ ເອົາເລີຍ ໂອ້ຍ ແລ້ວກໍຢ້ານແຫຼະ ລົງດີໆ ບໍ່ແຮງເດ້ເນາະ. ໂອ້ ພີ່ນ້ອງເອີຍ ເອົາ ບາດນີ້ຊິນັບ ນິ່ງກ່ອນເນາະ. ໂອ້ຍເນາະ ພີ່ນ້ອງເອີຍ ຈັກຍາມໃດຊິໄດ້ມ້າງນີ້ກໍໄດ້. ໂອ້ຍ ໂອ້ຍ ຕຳກະທະເພິ່ນນີ້ ໂອ້ຍ ເຮັດຈັ່ງໃດກໍໄດ້. ດາບເປົ່າໆ ນັ້ນແຫຼະ. ມັນມີຕະປູອັນດຽວ. ບໍ່ມີໝ່ອງຫ້ອຍເນາະ. ໂດຍ. ອ່ະ ບໍ່ເປັນຫຍັງດອກເນາະ ເຂົ້າໃຈຢູ່ດອກ. ຄ່າສ້າງກໍ ວ່າງ່າຍ ງົບສ້າງເຮືອນສ້າງຊານ ນ້ອງເພິ່ນກໍຍັງ ທາງນ້ອງໜວດກໍຍັງບໍ່ມີມາເພີ່ມເຕີມເດີພີ່ນ້ອງເດີເນາະ. ຖ້າວ່າຜູ້ໃຫຍ່ເນາະ ໃຈດີ ຫຼືວ່າ FC ເນາະ ພີ່ນ້ອງເນາະ ໄດ້ເບິ່ງໄດ້ເຫັນ ແລະ ຢາກຊົດຢາກຊ່ອຍ ຢາກໃຫ້ນ້ອງເພິ່ນເນາະ ໄດ້ເຮືອນໄວໆເນາະ ພີ່ນ້ອງເນາະ ກະຕິດຕໍ່ມາຫາທາງໜວດ ຫຼືວ່າທີມງານເນາະ ພີ່ນ້ອງເນາະ ສົມທົບເຂົ້າມາ ເປັນເງິນສົມທົບສ້າງເຮືອນສ້າງຊານໃຫ້ທາງນ້ອງເພິ່ນ ກະຍິນດີຕ້ອນຮັບຄືເກົ່າເດີ ພີ່ນ້ອງເນາະ. ຖ້າວ່າຕິດຕໍ່ຫານ້ອງໜວດກະ ນ້ອງໜວດມີຊ່ອງທາງຕິດຕໍ່ກໍຄືມີແຕ່ເຟສພີ່ນ້ອງເນາະ, ມີແຕ່ວ່າຂໍເປັນເພື່ອນມາກັບລຸງໜວດເນາະ, ແອັດມາເປັນເພື່ອນເຟສເປັນພາສາລາວພີ່ນ້ອງເອີຍເນາະ, ຊິບອກວ່າເປັນລຸງໜວດພີ່ນ້ອງເອີຍເນາະ. ເປັນພາສາລາວດອກລຸງໜວດນະ, ຢືນຫຼໍ່ໆງາມໆ ແມ່ນແຫຼະລຸງໜວດນະເນາະ. ລຸງໜວດກະຊິດຳເນີນການໃຫ້ເນາະພີ່ນ້ອງເນາະ, ຖ້າວ່າຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ຢາກທຳບຸນ ໃຈບຸນໃຈສັດທາ ຢາກຊ່ອຍເຫຼືອຄົນທີ່ທຸກຍາກໄດ້ໝ່ອງທີ່ພັກອາໄສ ກໍວ່າຊັ້ນ ກໍວ່າໄດ້ເນາະພີ່ນ້ອງ. ຍັງຂາດຫຼາຍຢູ່ພີ່ນ້ອງເນາະ, ຍັງບໍ່ມີມາເພີ່ມເຕີມ, ກໍຍັງ 10 ລ້ານຄືເກົ່າເນາະ ກັບທາງໜວດກໍໄດ້. ໜວດກໍຍັງແຈ້ງເປັນໄລຍະໄລຍະເນາະ. ເມື່ອຄືນນີ້ ເຈັບປາກ ຖືກກຳປັ້ນເຂົາໄດ້ເນາະ. ຖືກກຳປັ້ນເຂົາໄດ້ເນາະ. ຮະ? ຖືກກຳປັ້ນເຂົາບໍ່? ບໍ່ນະ ລົມຊື່ ລົມເຮືອນນີ້ແຫຼະ. ລົມໃນເຮືອນ? ໂດຍ. ນີ້ລົມອັນນີ້ນະ. ໂດຍ. ລົມຢູ່ຫ້ອງຂ້ອຍ. ໃນຫ້ອງ. ມື້ໃດ? ໂດຍ. ເມື່ອວານມື້ຊືນ. ຫຼາຍມື້ແລ້ວບໍ່? ຫຼາຍມື້. ໂອ້ ປາກແຕກ ປາກແຕກຊະນະ. ນີ້ແຂ້ວໄປບໍ່ອອກເບິດເນາະ. ໂອ້ຍ ຈະອອກ ຂ້ອຍບໍ່ໄດ້ຜົວໃດ. ບໍ່ໄດ້ຜົວບໍ່? ໄປສະປອນຂ້ອຍເຂົ້ານະ. ແມ່ນບໍ່? ໂອ້ຍ ຮູ້ຈັກເດ້ຕົວນັ້ນເນາະ. ລົ້ມຕິ. ລົ້ມປ່ອງບໍ່ ຫຼືວ່າພະລາດລົ້ມ? ລົ້ມ. ລົ້ມ. ໄປລົ້ມທ່າໃດ? ລົ້ມທ່າໃດກໍບໍ່ຮູ້ຄືກັນ ເພາະວ່າມົວແຕ່ຢາກນອນຫັ້ນນະ. ມົວແຕ່ຢາກນອນກາງຄືນ. ໂດຍ ເພາະວ່າຕົວເອງກໍຢາກຊິອອກຈາກເຮືອນໜ້ອຍໜຶ່ງ ເພາະຢາກຍ່ຽວນະ. ບໍ່ຮູ້ວ່າຈັກທາງໃດທາງໃດ ກໍເລີຍເຂົ້າໄປຈະກະໂດດທາງພຸ້ນແຫຼະ ເພາະວ່າບໍ່ເຫັນ ຫາທາງກໍບໍ່ເຫັນຫັ້ນນະ ມັນມືດແຮງ. ມັນມືດ. ກໍເລີຍລົ້ມ ດີໆ ບໍ່ຕົກທອດຕາລ່າງເນາະ. ປາກຄືແຕກພີ່ນ້ອງເອີຍ ໜູບໍ່ໄດ້ສັງເກດ ດຽວວ່າຖືກກຳປັ້ນເຂົານະ. ເນາະ. ປັ່ນເຂົ້າໄປຖືກະປັ່ນອະ. ໂອ້ ຢ້ານວ່າເນາະ ຢ້ານວ່າໄປລ້ຽງງົວລ້ຽງຫຍັງ ທະເລາະບໍ່? ບໍ່ ຢ້ານວ່າງົວເຂົ້າສວນມັນເຂົາ ບໍ່ ຖືກກະປັ່ນເຂົາກະຕາຍແລ້ວ ກະບໍ່ໄດ້ໃຫ້ຢູ່ນຳ ບໍ່ໄດ້ຢູ່ ເວົ້າແບບນີ້ດອກ. ເນາະ ພໍດີເມື່ອຄືນນີ້ເຮົາຖືກເລກເວີຍ. ເລກບໍ່? ແມ່ນ. ເລກຫຍັງ? ອໍ ເລກປາ. ປາໃຫຍ່ປານ້ອຍ? ປາໃຫຍ່. ໂອ້. ອັນລຸງລັງບອກວ່າເລກກະປູເພິ່ນວ່າ ແຕ່ວ່າລຸງໜວດ ບໍ່ແມ່ນ ຂ້ອຍບໍ່ໄດ້ເວົ້າເລກກະປູ ຂ້ອຍເວົ້າວ່າດົນແລ້ວ. ດົນແລ້ວ ແຕ່ເຮົາກະກະເອົາ ກະເອົາແຫຼະ ບໍ່ຮູ້ຄືຈັ່ງນັ້ນລະເນາະ. ເລີຍ ປໍປູປໍປາ ເຮົາກະເລີຍຊື້ທັງປູຊື້ທັງປາ. ແລ້ວບໍ່ ພາສາຂ້ອຍບໍ່ໄດ້ເວົ້າອັນນັ້ນນະ ອ້າຍ ເພື່ອອ້າຍຢາກໃສ່ເອງຫັ້ນນະ. ກະເຈົ້າວ່າມີຝັນເຫັນເລກກະປູ ເຮົາກະຄິດວ່າມັນຊິອອກຍ້ອນຫຼັງເດ້ ແຕ່ທີ່ລຸງໜວດກະເລີຍຊື້ກະເລກກະປູເລກປານຳ. ບໍ່ ບໍ່ໄດ້ອອກຍ້ອນຂ້ອຍ. ຈັກອອກຍ້ອນຫຍັງແລ້ວ ອອກຍ້ອນອັນ ຍ້ອນອ້າຍເອງແຫຼະເນາະ ອ້າຍແປເປັນນະ. ແມ່ນບໍ່? ເຮົາເກັ່ງເນາະ. ໂດຍ ເກັ່ງ. ເຮົາເກັ່ງເນາະ ເຮົາກະມາແບ່ງໃຫ້ໂຕບາດ. ບໍ່ ບໍ່ເປັນຫຍັງກະໄດ້ ເພາະອ້າຍຖືກເອງເນາະ ບໍ່ແມ່ນວ່າເພາະວ່າເຮົາເວົ້າໃຫ້ອ້າຍນະ. ເຮົາຊິແບ່ງເງິນລາງວັນໃຫ້ເດີ ພີ່ນ້ອງເອີຍ ເພາະວ່າລຸງໜວດທຳຕາມສັນຍາເດ້ ລຸງໜວດນີ້ ຖ້າໄດ້ລຸງໜວດໄດ້ເວົ້າແຫຼະ ລຸງໜວດຕ້ອງທຳຕາມ ຖ້າວ່າເຮັດບໍ່ໄດ້ລຸງໜວດຊິບໍ່ເວົ້າ ພີ່ນ້ອງເອີຍເນາະ ຖ້າວ່າເວົ້າໄດ້ຕ້ອງທຳໄດ້ເນາະ ບໍ່ແມ່ນຊິຂີ້ໂມ້ແຕ່ປາກເດ້ ພີ່ນ້ອງເອີຍ ຖ້າວ່າກະວ່າບໍ່ໄດ້ລຸງໜວດຊິບໍ່ເວົ້າເດ້ເນາະ ຖ້າວ່າໃຫ້ຄືໃຫ້ ບໍ່ໃຫ້ ຄຳວ່າບໍ່ໃຫ້ເຮົາບໍ່ເວົ້າອີກ. ເຂົາວ່າບໍ່ແມ່ນໄດ້ຖືກເພາະຂ້ອຍເດ້ ຖືກເພາະໃຜຊັ້ນ? ເຂົາເວົ້າແລ້ວກະດົນແລ້ວ. ຮະ? ເຂົາເວົ້າແລ້ວດົນແລ້ວ. ອ້າວ ດົນກະເຮົາຖືກເນາະ. ໄປ ແຕ່ເຂົາຊິໄປເອງກະເພາະອ້າຍເອງເດ້. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານກີບ ພີ່ນ້ອງເອີຍ. ຈຳນວນໜຶ່ງ ເອົາ ເງິນລາງວັນເດີ. ແຕ່ກໍບໍ່ວ່າແນ່ເນາະ. ຮະ? ໄອ້ຕານເຈົ້ານັ້ນນະ. ເອີ ບໍ່ແມ່ນດອກເນາະ ຂ້ອຍຄິດວ່າມັນບໍ່ແມ່ນຊັ້ນນະ. ຮະ? ບໍ່ແມ່ນເງິນຫຍັງຊະ? ເງິນອ້າຍເອງນະ. ເງິນເຮົາ ເຮົາໃຊ້ໂຕຫຍັງ ເຮົາກໍຫາເງິນຄືກັນ ເຮົາແມ່ນຊິມີເງິນຫຼາຍປານນັ້ນເນາະ. ຄຳເຮົາ ອັນນີ້ເຮົາຖືກ ເຮົາກໍແບ່ງໃຫ້ໂຕ ເຮົາເວົ້າແລ້ວພໍແຮງແຫຼະ ຖ້າເຮົາຖືກແລ້ວເຮົາບໍ່ແບ່ງ ເຮົາກໍເປັນກາຍຄົນຂີ້ຕົວະແຫຼະ. ແຕ່ອ້າຍຖືກເທົ່າໃດ? ເຮົາຖືກນະ ນີ້ແຫຼະ ບອກໂຕກໍໄດ້. ເຮົາຖືກນັ້ນ 5 ລ້ານ. ໂອ້ ຫຼາຍໂພດນີ້ເນາະ. ຖືກ 5 ລ້ານ ເຮົາແບ່ງໃຫ້ໂຕລ້ານໜຶ່ງ. ເອົາ ເຮົາໄດ້ເວົ້າເດ້ ຖ້າເຮົາບໍ່ເວົ້າ ເຮົາກໍເປັນຄົນເສຍສັດຈະ ເພາະເຮົາກັບຜູ້ໃຫຍ່ເດ້ ອາຍຸ 30-40 ປີ 40 ປາຍແລ້ວ ຍັງຊິມາຕົວະເດັກນ້ອຍຢູ່ເນາະ. ເອົາ ຮັບໄປເດີ. ຢ່າຫຼອກຂ້ອຍເດ້. ບໍ່ຫຼອກ. ເອີ ຂ້ອຍແບບວ່າຄິດກ່ອນຊັ້ນນະ. ຄິດກ່ອນ. ຄິດຫຍັງ? ຄິດຢູ່ແຫຼະ. ຄິດໄດ້ແລ້ວ. ເອົາ ຄິດກ່ອນເອົາ. ແມ່ນແລ້ວ ຂ້ອຍຄິດວ່າ ຄືແບບວ່າສຳລັບອ້າຍ ບໍ່ໜ້ານະວ່າຖືກເພາະຂ້ອຍ ຂ້ອຍກໍຍັງບໍ່ເຊື່ອ. ຍັງບໍ່ເຊື່ອຢູ່. ໂດຍ. ເຮົາເກັ່ງ. ເຈົ້າເກັ່ງເອງເລີຍ. ເຈົ້າເປັນຄົນໄດ້ເອງ. ເອົ້າ ນັ້ນນະ ກະໂຕເວົ້າມາແລ້ວກໍເປັນແນວທາງ ເຮົາກໍໄດ້ແປໄດ້ເດ້. ເນາະ. ກໍເກັ່ງບໍ່? ເກັ່ງແຫຼະ. ນະ ເຫັນບໍ່? ເອົາຊະ ໃນເມື່ອນ້ອງເພິ່ນບໍ່ຍອມຮັບເນາະ ພີ່ນ້ອງເນາະ ໃນເມື່ອເພິ່ນບໍ່ຍອມຮັບເງິນ ແລະ ລຸງໜວດກະຊິສະເຫຼີຍເລີຍເນາະ ພີ່ນ້ອງເນາະ. ຟັງລຸງໜວດບອກເດີ. ໂດຍ. ເງິນນີ້ເປັນເງິນທາງຜູ້ໃຫຍ່ໃຈດີ. ແມ່ນແລ້ວ. ເປັນເງິນທາງຜູ້ໃຫຍ່ໃຈດີ ເປັນເງິນອ້າຍຮັກລຸງໜວດເນາະ. ອັນນີ້ນະ ອາດຈະຮັບໄປກ່ອນນີ້ ດຽວຊິບອກດອກ. ຂອບໃຈເດີ. ດຽວຊິບອກເດີວ່າເງິນນີ້ຈຳນວນນີ້ຊິໄປໃຊ້ຫຍັງເດີ. ດຽວຊິບອກຟັງເດີ. ເງິນຈຳນວນນີ້ 1 ລ້ານກີບນີ້ ເປັນເງິນທາງຜູ້ໃຫຍ່ໃຈດີ ເປັນເງິນພໍ່ລຸງກັນທະລີ ທີ່ວ່າມື້ນັ້ນເພິ່ນຊື້ເສື້ອໃຫ້ເຈົ້າ ແລ້ວກໍຊື້ໂທລະສັບໃຫ້ເຈົ້າເນາະ. ມື້ນີ້ເພິ່ນກໍເລີຍໃຫ້ລຸງໜວດເປັນສະພານບຸນ ມອບເງິນໃຫ້ເຈົ້າອີກ 1 ລ້ານກີບ ເພື່ອວ່າໃຫ້ເຈົ້າໄປຊື້ສິ້ນໄໝງາມໆໃສ່ເດີ. ອັນນີ້ນະ ເງິນ 1 ລ້ານກີບນີ້ ເຈົ້ານີ້ຜືນໜຶ່ງເນາະ ແມ່ເຈົ້າຜືນໜຶ່ງ ຄົນລະຜືນເດີ. 1 ລ້ານກີບກໍຊິ 600,000 ໄປຊື້ສິ້ນ 600,000 ກີບເນາະ. ໂດຍ. ເຫຼືອຢູ່ 400,000 ກີບກໍເອົາເກັບໄວ້ເປັນເວລາໄປຕັດ ບັດມື້ຊິຂຶ້ນເຮືອນໃໝ່ເດີ. ຊື້ໄດ໋ ໄປຊື້ແຫຼະ ບໍ່ແມ່ນເກັບໄວ້ໄດ໋ ຄັນເກັບ ຖ້າວ່າຂຶ້ນເຮືອນໃໝ່ແລ້ວບໍ່ເຫັນເງິນນີ້ ເຮົາເອົາຄືນໄດ໋. ເດີ ບໍ່ແມ່ນ ແລ້ວກໍອ້າຍບໍ່ໄດ້ໃຫ້ບໍ່ ຖ້າເວລາເຮົາຊື້ເສັ້ນແພງໆ ບໍ່ ເຂົາບໍ່ໃຫ້. ອັນນີ້ນະ ຄືເປັນແບບວ່າ ຄືຢາກໃຫ້ເຈົ້າໄດ້ສິນທີ່ແບບວ່າມີລາຄາທີ່ ແລ້ວກະສິນທີ່ວ່າງາມແດ່ ຄັ້ງໜຶ່ງໃນຊີວິດທີ່ເຈົ້າບໍ່ເຄີຍໃສ່ເນາະ ກໍຢາກໃຫ້ເຈົ້າໃສ່ມື້ຂຶ້ນເຮືອນ ຂຶ້ນເຮືອນໃໝ່ແຫຼະ ຊິໄດ້ມີສີສັນ ແບບວ່າຊິໄດ້ ເອີ້ນຈັ່ງໃດພີ່ນ້ອງເນາະ ປະດັບບາລະມີພີ່ນ້ອງເອີຍເນາະ. ເພາະວ່າເປັນຈຸດປະສົງທາງຜູ້ໃຫຍ່ເພິ່ນຢາກໃຫ້ເນາະ ເລື່ອງແພງບໍ່ແພງກະເພິ່ນຮູ້ຢູ່ແລ້ວເນາະ ເປັນຈຸດປະສົງເພິ່ນ ທີ່ແມ່ນບໍ່ ທີ່ເຮົາຖາມມື້ວານນີ້ນະວ່າເຈົ້າໄດ້ສິດເດ້ ນັ້ນແຫຼະເນາະ ແຕ່ເພິ່ນກໍເລີຍ ທາງອ້າຍກັນຕາລີເພິ່ນກໍໄດ້ໃຫ້ລຸງໜວດໃຫ້ເງິນມາມອບໃຫ້ນ້ອງເພິ່ນຊື້ ຕອນແລກນັ້ນ ທາງອ້າຍເພິ່ນວ່າໃຫ້ລຸງໜວດໄປຊື້ ພານ້ອງໄປຊື້ ແຕ່ເນື່ອງຈາກວ່ານ້ອງເພິ່ນນະມີສິນທີ່ວ່າເພິ່ນ ສີທີ່ເພິ່ນມັກຢູ່ແລ້ວເນາະ ແມ່ນບໍ່? ໂດຍ ມີແລ້ວ ມີສີທີ່ເພິ່ນມັກຢູ່ແລ້ວ ແລະທີນີ້ທາງອັນແມ່ຄ້າເນາະ ເພິ່ນຊິແວະວຽນເຂົ້າມາທາງບ້ານນ້ອງເພິ່ນພີ່ນ້ອງເນາະ ແລະທີນີ້ຖ້າວ່າລຸງໜວດເກັບເງິນໄວ້ ແລະເວລາແມ່ຄ້າທີ່ມາຂາຍສິນເນາະ ແລະນ້ອງເພິ່ນນະອາດຊິບໍ່ໄດ້ຊື້ ຍ້ອນຫຍັງ ເພາະວ່າເງິນຢູ່ລຸງໜວດເນາະ ພີ່ນ້ອງ ມັນຊິຍາກຫັ້ນນະ ແລະທີນີ້ກໍເລີຍມອບໃຫ້ທາງນ້ອງເພິ່ນ ແລະເວລາແມ່ຄ້າມາປຶບ ນ້ອງເພິ່ນກໍຊື້ໄດ້ເລີຍພີ່ນ້ອງເນາະ ເງິນຈຳນວນນີ້ນະ ຊື້ສອງຜືນຄົນລະຜືນເດີ. ແລະສ່ວນທີ່ເຫຼືອກະເກັບໄວ້ ໄວ້ແບບວ່າເປັນເງິນຕັດ ເວລາໄປຕັດນັ້ນ ຖ້າວ່າໄປບໍ່ໄດ້ ບໍ່ນັ້ນກະບອກເຮົາກໍໄດ້ ເຮົາຊິພາໄປເດີ. ສົມມຸດວ່າຍົກເຮືອນໃກ້ຊິກະກຽມຊິຂຶ້ນເຮືອນໃໝ່ແລ້ວ ເຮົາກໍໄປຕັດສິນໄວ້ເລີຍ ລໍຖ້າເນາະ. ແຕ່ວ່າເພິ່ນມາມື້ໃດກໍຊື້ໂລດ ຊື້ແລ້ວກໍເອົາມາໃຫ້ເຮົາເບິ່ງໂລດເດີ. ໂດຍ ມັນຊິງາມຫຼືຂີ້ຮ້າຍເນາະ? ງາມແຫຼະ. ມັນຂີ້ຮ້າຍຄືຄົນຊື້ນີ້ບໍ່ໄຫວເລີຍ. ໂອ້ຍ ເນາະ ແຕ່ກໍເວົ້າຂ້ອຍວ່າງາມແລ້ວ. ເນາະ ພີ່ນ້ອງເອີຍ ກະອັນນີ້ມີສຽງບົນເນາະພີ່ນ້ອງເນາະ ໃຫ້ລົດໄປກ່ອນ. ເປັນ ຖາມຄວາມຮູ້ສຶກ ເປັນໃດບາດ ດີໃຈບໍ່ ຊິໄດ້ສິ້ນໃໝ່? ດີໃຈແຫຼະ ພໍໄດ້ເສັ້ນທີ່ຕົວເອງຮັກແລ້ວ ກໍຈອງໄວ້ຢູ່ ພໍເບິ່ງອັນນັ້ນແບບວ່າເຫັນງາມແຮງ ແລ້ວຮູ້ສຶກແບບ ອຸ້ຍ ຢາກໄດ້ ຖ້າລົດນັ້ນໄປຢາກໄຫ້ເລີຍ ແລ້ວລົດນັ້ນໄປຜ່ານໜ້າເຮົາ ເສຍດາຍເດ້ ເຮົາກໍບອກເອື້ອຍວ່າ ອຸ້ຍ ເສັ້ນນັ້ນງາມແຮງ ເສັ້ນນັ້ນງາມແຮງ ບອກໝົດແຫຼະ ເພາະວ່າຕົວເອງ ສິ່ງທີ່ຕົວເອງມັກກໍຢາກໄດ້ແຮງນະ ແຕ່ບໍ່ມີຫັ້ນນະ. ບາດນີ້ເພິ່ນມາກໍຊື້ແລ້ວເດີ ບາດນີ້ເດີ ເພິ່ນຊື້ມາ ຊື້ຄົນລະຜືນ ແລ້ວກໍແມ່ເຈົ້າຊື້ ແລ້ວກະມື້ຖ້າໄດ້ມາແລ້ວກະມາໃຫ້ເຮົາເບິ່ງນຳແດ່ເນາະ ພີ່ນ້ອງ FC ກໍຊິໄດ້ເບິ່ງນຳຄືກັນ ພີ່ນ້ອງເອີຍເນາະ. ຖ້າໃຫ້ແລ້ວບໍ່ຊື້ນີ້ ເຮົາເອົາເງິນຄືນເດີ. ເດີ ເຮົາຊື້ລະ ຢ່າຖາມເດ້ ເງິນໃຫ້ໄປໃສ ກໍເຮົາຊື້ເສັ້ນແລ້ວ. ບໍ່ ເຮົາບໍ່ຖາມ ຖ້າວ່າເງິນເບິດແລ້ວບໍ່ໄດ້ສິ້ນ ເຮົາຖາມ. ໂດຍ ເນາະ ເຮົາກໍບໍ່ແມ່ນເປັນຄົນສຸລຸຍສຸລາຍນະ ກໍເຮົາຊື້ອັນນັ້ນກໍຢາກຊື້ອີ່ຫຼີນະ ແຕ່ກໍຢ້ານບໍ່ມີເງິນຊື້ ຖ້າໄດ້ເງິນກໍສິ່ງທີ່ຕົວເອງຢາກໄດ້ ຕົວເອງຕ້ອງຊື້. ໂອເຄ ປັບ 10 ໂລດ ພີ່ນ້ອງເອີຍເນາະ. ກໍມີແຕ່ວ່າໃຫ້ທັງເຈົ້າ ແລະ ກັບແມ່ເດີ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ຫຼືວ່າພໍ່ລຸງຂັນທະລີ ເນື່ອງຈາກວ່າຄົບຮອບວັນເກີດທາງພໍ່ລຸງຂັນທະລີ ຄົບຮອບ 63 ປີ ປີນີ້ ຫຼືວ່າມື້ວານນີ້ເນາະ ພີ່ນ້ອງເນາະ ທາງພໍ່ລຸງຂັນທະລີເພິ່ນຢາກທຳບຸນເນາະ ເພິ່ນກໍເລີຍຝາກເງິນມາຈຳນວນ 1 ລ້ານກີບ ໃຫ້ນ້ອງໜວດເປັນສະພານບຸນໃຫ້ເຈົ້າ ກັບເຈົ້າຫັ້ນແຫຼະ ແລ້ວກະເພື່ອວ່າຊິໄດ້ສິ້ນໃໝໃສ່ງາມໆນະເນາະ. ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນເພິ່ນຄືເກົ່າເດີ ສອງຄົນກັບແມ່ລູກເດີ. ໂດຍ ເນາະ ເອົາ ພະນົມມືຂຶ້ນ ໃຫ້ແມ່ເພິ່ນເລີ່ມກ່ອນນະ ຜູ້ເປັນຜູ້ໃຫຍ່ແດ່. ເລີ່ມແລ້ວ ລືມ. ຮະ? ແມ່ກໍຍັງລືມ. ເຈົ້າໄດ້ ຍັງບໍ່ໄດ້ຢູ່? ຍັງບໍ່ໄດ້. ສາກັນເນາະ ໜວດກະຊິບອກເປັນ ກະຂອບຄຸນຂອບຄຸນ ເປັນອັນນັ້ນເນາະ ໜວດກະບໍ່ເກັ່ງຄືກັນເນາະ ໜວດຜິດພາດປະການໃດກໍກະຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກະໃນນາມລຸງໜວດເປັນສະພານບຸນຕາງໜ້າໃຫ້ກັບທາງຜູ້ໃຫຍ່ໃຈດີເພິ່ນ ທີ່ເພິ່ນໄວ້ວາງໃຈໃຫ້ລຸງໜວດ ເປັນສະພານບຸນໃຫ້ໃນຮອບນີ້ເນາະ ກໍເປັນທາງພໍ່ລຸງຂັນທະລີ ທີ່ວ່າຄົບຮອບ 63 ປີເນາະ ພີ່ນ້ອງເນາະ. ກະຂໍໃຫ້ອ້າຍເພິ່ນຢູ່ດີມີແຮງເດີ ປີນີ້ເດີເນາະ. ກະໃນນາມໜວດເປັນສະພານບຸນ ກະດີໃຈນຳນ້ອງເພິ່ນເນາະ ພີ່ນ້ອງເນາະ ໄດ້ເງິນຊື້ສິ້ນໃໝ່ງາມໆເນາະ ພີ່ນ້ອງ. ກະມີແຕ່ວ່າ ລຸງໜວດກະເປັນສະພານບຸນຕາງໜ້າ ກະຂອບບຸນຂອບຄຸນທາງອ້າຍຂັນທະລີເດີ. ຂໍໃຫ້ອ້າຍຢູ່ດີມີແຮງ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ລ່ຳໆລວຍໆ ອ້າຍເດີເນາະ. ໃຫ້ຢູ່ເປັນຮົ່ມໂພຮົ່ມໄຊ ຢູ່ນຳນ້ອງນຳນຸ່ງ ຢູ່ນຳລູກນຳຫຼານດົນໆນານໆ. ສິ່ງທີ່ຂາດບໍ່ໄດ້ເລີຍກະເລື່ອງຂອງສຸຂະພາບຮ່າງກາຍເນາະ ໃຫ້ຢູ່ເຢັນເປັນສຸກ ໃຫ້ມີເງິນລົ້ນຖັງ ຂໍໃຫ້ມີຕັງເຕັມບ້ານ ຂໍໃຫ້ມີເງິນລ້ານຫຼັ່ງໄຫຼເຂົ້າໃນບັນຊີ ຂໍໃຫ້ສິ່ງດີໆເຂົ້າມາໃນຊີວິດເດີອ້າຍເດີ. ສາທຸ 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 ອ້າຍເພິ່ນເນາະ. ບາດນີ້ ຂອບບຸນຂອບຄຸນ ຂອບບຸນຂອບຄຸນ ຂອບຄຸນ ພໍ່ລຸງຂັນທະລີ ຂັນທະລີ ທີ່ຝາກເງິນມາ ທີ່ຝາກເງິນມາ ໃຫ້ລູກ ໃຫ້ລູກ ຊື້ສິ້ນໄໝ ຊື້ສິ້ນໄໝ ງາມ ໆ ງາມ ໃສ່ມື້ຂຶ້ນເຮືອນໃໝ່ ໃສ່ມື້ຂຶ້ນເຮືອນໃໝ່ ເຮືອນໃໝ່. ຂໍໃຫ້ພໍ່ລຸງຂັນທະລີ ພໍ່ລຸງຂັນທະລີ ຈົ່ງມີ ຄົບຮອບວັນເກີດ 63 ປີ ປີນີ້ ຈົ່ງມີສຸຂະພາບແຂງແຮງເດີ ມີສຸຂະພາບແຂງແຮງເດີ ໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວ ຄົວ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ລ່ຳໆລວຍໆເດີ. ສາທຸ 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 ອ້າຍເພິ່ນເນາະ ພີ່ນ້ອງ. ກະໜວດກະພາເພິ່ນເວົ້າຢູ່ເນາະ ແຕ່ວ່າໜວດກະບໍ່ເກັ່ງຄືກັນເນາະ ພີ່ນ້ອງ. ໜວດກະໄດ້ເປັນເລັກນ້ອຍເນາະ ພີ່ນ້ອງເອີຍ. ກະມີແຕ່ວ່າເກັບໄວ້ເນາະບາດນີ້. ແຕ່ວ່າ ມື້ນີ້ ຂ້ອຍຢາກຖາມວ່າ ໂດຍ ຖ້າໄດ້ເງິນນີ້ລະ ເຮືອນເພິ່ນຊິເຮັດໃຫ້ບໍ່? ເຮືອນນະ ເອົາ ເລື່ອງເຮືອນອີກແລ້ວ. ຖ້າວ່າເຮົາຮັບເງິນນີ້ລະ ຖ້າບໍ່ໄດ້ເຮັດກໍເຮົາບໍ່ຕ້ອງເອົາກໍໄດ້. ບໍ່ ໂດຍ ເງິນສ່ວນນີ້ນະ ເປັນເງິນທີ່ວ່າທາງຜູ້ໃຫຍ່ເພິ່ນນະ ມອບໝາຍໃຫ້ລຸງໜວດ ແລ້ວມາມອບໃຫ້ເຈົ້າ ເພື່ອວ່າເປັນຊື້ສິ້ນ ເພິ່ນບໍ່ໄດ້ມາສົມທົບສ້າງເຮືອນເນາະ. ເຮືອນເພິ່ນກໍຍັງເຮັດດຳເນີນການຄືເກົ່າ ຫາກແຕ່ວ່າເລື່ອງງົບກະຍັງບໍ່ພໍ ກະສ່ວນນັ້ນກະດຽວປ່ອຍໃຫ້ເປັນໜ້າທີ່ຂອງທີມງານ ແລະ ທາງ FC ຜູ້ໃຫຍ່ໃຈບຸນເພິ່ນເບິ່ງອີກ ພິຈາລະນາອີກຮອບໜຶ່ງເນາະ. ແຕ່ວ່າເງິນສ່ວນນີ້ກະເຈົ້າກະເອົາໄປຊື້ໃນສິ່ງທີ່ເຈົ້າຕ້ອງການ ຫຼືວ່າເຈົ້າຢາກໄດ້ເນາະ. ໃຫ້ໄດ້ໃສ່ສິ້ນໃໝ່ໜ້ອຍໜຶ່ງ ໃນ ເອີ້ນວ່າຈັ່ງໃດພີ່ນ້ອງ ແບບຄັ້ງແລກໃນຊີວິດກໍວ່າໄດ້ເນາະພີ່ນ້ອງເນາະ. ພີ່ນ້ອງກໍຍັງໄດ້ຄືເກົ່າເດີ ເຮືອນເດີ ບໍ່ຕ້ອງຕົກໃຈເດີ. ແຕ່ວ່າຊິຊ້າຫຼືໄວກໍຂຶ້ນຢູ່ກັບທາງຜູ້ໃຫຍ່ໃຈດີ ແລະ FC ເພິ່ນຄືກັນເນາະ. ຖ້າວ່າເພິ່ນຜັກດັນເນາະ ແລ້ວກະສົ່ງ ເອີ້ນວ່າຈັ່ງໃດ ແບບສົມທົບງົບເຂົ້າມາໄວ ພໍໄວ ເຮືອນເຈົ້າກໍໄດ້ໄວເນາະ. ຖ້າວ່າມາຊ້າກໍໄດ້ຊ້າ ແຕ່ກະຊ້າກະແລ້ວຄືກັນ ແຕ່ວ່າຊິຊ້າແດ່ກໍຢ່າມັນເນາະ. ນະ ພີ່ນ້ອງເນາະ ກະໃນສຳລັບຄລິບນີ້ ເພິ່ນກໍໄດ້ມອບໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເດີ ອ້າຍເດີເນາະ. ກໍມີແຕ່ວ່າທາງນ້ອງກະ ຄືທາງອ້າຍຂັນທະລີເພິ່ນກະຊ່ອຍນ້ອງໜວດມາຫຼາຍຄືກັນເນາະ ພີ່ນ້ອງເນາະ. ທັງທີ່ເປັນໄມເນາະ ໄມທີ່ລຸງໜວດໃຊ້ນີ້ກໍເປັນທາງອ້າຍຮັກລຸງໜວດຊື້ໃຫ້ເນາະ ພີ່ນ້ອງ. ກະຫຼາຍອັນຫຼາຍແນວຫຼາຍຢ່າງເນາະ ທີ່ທາງອ້າຍເພິ່ນໄດ້ເບິ່ງແຍງທາງລຸງໜວດມາໂດຍຕະຫຼອດເນາະ. ທາງລຸງໜວດ ຫຼືວ່າທາງນ້ອງນີ້ກະບໍ່ມີແນວສິ່ງຈະຕອບແທນທາງອ້າຍເດີ ອ້າຍເດີ. ມີແຕ່ວ່າໃນຄົບຮອບອາຍຸ 63 ປີ ປີນີ້ນະ ກໍຂໍໃຫ້ອ້າຍຢູ່ດີມີແຮງ ພ້ອມຄອບພ້ອມຄົວເດີອ້າຍເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ໃຫ້ຢູ່ເປັນຮົ່ມໂພຮົ່ມໄຊ ຢູ່ນຳນ້ອງນຳນຸ່ງ ຢູ່ນຳລູກນຳຫຼານດົນໆນານໆ ອ້າຍເດີ. ສາທຸ ສາທຸ ສາທຸເນາະ. ສິ່ງທີ່ຂາດບໍ່ໄດ້ເລີຍກະເລື່ອງຂອງສຸຂະພາບຮ່າງກາຍ ໃຫ້ຢູ່ເຢັນເປັນສຸກເນາະອ້າຍເນາະ. ສາທຸນຳອ້າຍເພິ່ນບາດນີ້. ມີແຕ່ວ່າລຸງໜວດ ແລະ ນ້ອງລັງເນາະ ໄດ້ລ່ຳລາເດີບາດນີ້ເດີ. ແລ້ວເຈົ້າຊິໄປໃສບາດນີ້? ກໍຊິໄປລ້ຽງງົວແຫຼະ. ລ້ຽງງົວ. ໂດຍ ກະມື້ນີ້ບໍ່ໄປກໍໄດ້ ໃຫ້ໃຜກໍໄດ້ໄປແທນເຈົ້າເດີ ເພາະວ່າທີມງານມາຫາແລ້ວ ເພິ່ນຊິບໍ່ພໍ້ເຈົ້າໃດ໋. ບໍ່ຊັ້ນເຮືອນເຈົ້ານານແລ້ວໃດ໋. ໂດຍ ບໍ່ເປັນຫຍັງ ຈັ່ງໃດກໍໃຫ້ແມ່. ເຮືອນເຈົ້າຊິນານແລ້ວເດ້ເນາະ ພີ່ນ້ອງເອີຍເນາະ. ຖ້າມີແຕ່ວ່າເວົ້າຫຼາຍຢ່າຫ່າງເນາະ ເວົ້າໄປແລ້ວແຮງຍາວແຮງຍືດ ບາດນີ້ໜວດກໍຈະຂໍຈົບຄລິບ ປິດຄລິບເລີຍເນາະ ພີ່ນ້ອງເນາະ. ກາບຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາ ຕິດຕາມ ແລະ ຮັບຊົມເປັນກຳລັງເຊຍແຮງໃຈໃຫ້ກັບທາງໜຸ່ມໜວດມາໂດຍຕະຫຼອດເນາະ. ຖ້າວ່າເບິ່ງຄລິບຈົບແລ້ວກໍຝາກກົດໄລກົດແຊໃຫ້ໜຸ່ມໜວດ ແລະ ນ້ອງລັງເພິ່ນເນາະ ກັບແມ່ເພິ່ນນຳ ໃຫ້ມີກຳລັງໃຈສູ້ຕໍ່ເນາະ. ແລະ ຄລິບນີ້ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ອຳລາແລ້ວ ສະບາຍດີເນາະ. ສະບາຍດີ. ເອົາ.